ໂອ້ ເກືອບຖືກພ້າ. ໂອ້ຍ ໂອ້ ຄ່ອຍໄດ໋ນ້ອງ ຄ່ອຍໄດ໋. ອໍ ໂຕ ໂອ້ຍ ແລ້ວກັນພີ່ນ້ອງ. ໃສໆ ປີນີ້ຍັງໜຸ່ມ ປີໜ້າເຖົ້າແລ້ວ. ໂອ້ ຟ້າວເຖົ້າໄປໃສ. ຄັນໜ້າສ່ຳຊຸມເຈົ້າເຖົ້າ ໜ້າອ້າຍນີ້ຊະລາພຸ້ນແຫຼະນ້ອງເອີຍ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກະຢູ່ບ້ານຊ່ອງຂອງນ້ອງຫົວເດີພີ່ນ້ອງເດີເນາະ. ພໍດີທາງລຸງກັບບ່າວບຸນສາລະວັນເພິ່ນມານັດຊ່າງໂອ້ລົມເລື່ອງປູກສ້າງບ້ານເຮືອນຊານຂອງນ້ອງບຸດສະບານີ້ແຫຼະເນາະ. ເອົາ ທາງນັ້ນກໍຊິປ່ອຍໜ້າທີ່ໃຫ້ທາງພຸ້ນແຫຼະ ທາງລຸງກັບບ່າວບຸນເພິ່ນເຈລະຈາເນາະ. ປາໂຕ ມາເບິ່ງທາງນີ້ເນາະ. ໂອ້ ເຮັດກັນເຮັດປີສັງ ສາມສາວເພິ່ນເນາະ. ສະບາຍດີ. ໂອ້ ໄປຫາເພິ່ນຢູ່ເຮືອນບໍ່ເຫັນກີ້ນີ້ເນາະ ນ້ອງຈັນກັບນ້ອງຫົວເພິ່ນ. ມາພີ້ ມາຫຼິ້ນມາແອ່ນນຳນ້ອງບຸດສະບາພາເພີນ. ໄດ້ມາແຕ່ໃສນ້ອງເຫັດນີ້? ຫາກະມາແຕ່ໄຮ່ ຫາເຫັດ. ມາແຕ່ໄຮ່ ຂ້ອຍຟັງຜິດບໍ່ຈັກເນາະ. ເອົາໆ ມ່ວນຊື່ນພີ່ນ້ອງເນາະ. ເຫັດຫຍັງນ້ອງອັນນີ້ຮະ? ເຫັດມັນຕົ້ນ. ບໍ່ເຄີຍເຫັນຈັກເທື່ອ. ຢາກຄືເຫັດປວກເນາະ. ແຊບບໍ່ນ້ອງ? ໂອ້ ເຫັດມັນຕົ້ນ. ມັນອອກມາຕາມອັນສວນມັນຕົ້ນນີ້ບໍ? ໂຕທີ່ມັນເນົ່າຫັ້ນນະ ອັນເປືອກມັນຕົ້ນຫັ້ນ. ເປືອກມັນຕົ້ນ ແລ້ວກໍມັນກໍອອກງອກ. ແມ່ນ ເພາະວ່າເຂົາຖິ້ມໄວ້ຫັ້ນມັນເນົ່າ. ເອົາຕິດເອົາຕຶ້ມແດ່ນ້ອງ ນ້ອງບຸດກໍໄດ້ ນ້ອງຫົວກໍໄດ້ ໃຜກໍໄດ້. ເອົາ ໃຫ້ນ້ອງບຸດເຮົາກໍໄດ້ ເພິ່ນສຽງຄ່ອຍເນາະ ເວົ້າດັງໆເດີຫຼ້າເດີ. ໂດຍ. ສຽງດັງ. ນ້ອງຫົວລາວໄດ້ຢູ່ສຽງລາວເນາະ. ຕອກໜໍ່ໄມ້ນີ້ເນາະ ບໍ່ມີສາດບໍ່ມີຫຍັງປູ ເອົາແບບທຳມະຊາດ ທຳມະຊາດເລີຍ. ເອົາ ກ່ອນອື່ນເດີ ກາບທັກທາຍເດີພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ຫຼືວ່າຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກະເປີດຄລິບເປີດພາບມາຢູ່ບ້ານຊ່ອງຂອງນ້ອງຫົວ ຂໍໂທດຂໍອະໄພ ນ້ອງບຸດສະບາເພິ່ນເນາະ ມາກັບພໍ່ນ້ອງເພິ່ນປອກໜໍ່ໄມ້ບຶ້ມບັ້ມບຶ້ມບັ້ມຢູ່. ກິນເຂົ້າທ່ຽງແລ້ວບໍ່ນີ້? ຍັງ. ຍັງບໍ່ໄດ້ກິນເຂົ້າທ່ຽງຊ້ຳ? ໂດຍ. ອໍ ກໍບ່າຍແລ້ວເນາະ. ຮະ ເບະໄມ້ ເບະດົງນີ້ນະ. ບໍ່ໄດ້ໃຊ້ມົງໃຊ້ມີດເລີຍປອກເນາະ ໃຊ້ພ້າພຸ້ນ. ຢູ່ແບບນີ້. ອໍ ມື້ນີ້ພັກເລີຍ ມາຫຼິ້ນນຳນ້ອງເພິ່ນ. ເປັນໃດລະ ກົດໝອກກົດມັນແລ້ວຮຽບຮ້ອຍ ນ້ອງຫົວ ນ້ອງຫົວ ແລ້ວແຫຼະ. ໄດ້ຈັກລົດ? ຍັງບໍ່ທັນຂຶ້ນມັນຊ້ຳ. ມື້ວານນີ້ບໍ່ໄດ້ເຕັມ ມື້ວານ. ໂອ້ ທາງນ້ອງຈັນເພິ່ນເນາະ ລາວອັນປ່ຽນສີຜົມ ຫາກະສັງເກດເຫັນໄດ໋ນີ້ເນາະ. ເອີຍ ປ້າລຸງເຫັນຢູ່ບໍ່? ຄືເດ້ ລາວກໍໄດ້ຮະເນາະ. ລາວເຮັດສີນີ້ຂຶ້ນ ໜ້າກໍຊໍໃສຂຶ້ນເນາະ ເພາະວ່າມັນຕັດກັບສີເຮົາເດ້ເນາະ. ງາມແລ້ວນ້ອງເອີຍເນາະ ບໍ່ຕ້ອງອາຍ. ເອົາເນາະ ທາງຕູ້ພໍ່ໄປໃສລະ? ໄປຫຼິ້ນ. ເຮັດອີຫຍັງຢູ່ພີ່ນ້ອງເອີຍ? ປອກໜໍ່ໄມ້. ໂດຍ ສະບາຍດີເຈົ້າ. ສະບາຍ. ເອົ້າ ໂອ້ ໄມ້ເຈົ້າປິ່ນຈັ່ງຊັ້ນເນາະ ເອົາແບບໃໝ່ເນາະ. ອໍ ໂດຍ ໂດຍ. ໜ້ອຍໜຶ່ງພີ່ນ້ອງເອີຍເນາະ. ເປັນໃດ ໂອ້ ເຫັດປວກບໍ່ນະ? ບໍ່. ເຫັດມັນຕົ້ນ. ເຫັດມັນຕົ້ນ. ໂອ້ ເຫັດມັນຕົ້ນ. ໂອ້ຍ ມະຂາມຄືເຫັນແລ້ວປ່ຽວປາກ ກິນບໍ່ຕຸ? ໃຫ້ນ້ອງບຸດຂຶ້ນນີ້ ແປັບດຽວລາວເຮັດນີ້. ນ້ອງບຸດບໍ່ໄປຫານີ້? ໂດຍ. ເສຍໃຈຢູ່ ນ້ອງບຸດເນາະ ໄປໄວດີ ໄປຫາໜໍ່ໄມ້ຕອນນັ້ນກໍນ້ອງບຸດຕາມບໍ່ທັນ. ລາວ ຂ້ອຍວ່າຂ້ອຍໄວເດ້ ຍັງບໍ່ສໍ້ລາວຢູ່. ລາວຄືວ່າໂຕບັກໃຫຍ່ໜຶ່ງ ລິບເຂົ້າປ່າແລ້ວບໍ່ເຫັນຈ້ອຍ. ບຸຍບຸຍໄປລາວເຮັດ. ເປັນໃດນ້ອງບຸດ ມື້ວານນີ້ໄປຫາປາໄດ້ບໍ່? ໄດ້ຢູ່. ໄດ້ພໍກິນບໍ່? ໂດຍ. ຈົນຄ່ຳແລ້ວເດ້ພີ່ນ້ອງເນາະ ທາງນ້ອງບຸດເພິ່ນລົງໄປຫາສອນປາຢູ່ຫ້ວຍກັນ. ໜຶ້ງເຂົ້າແລ້ວ ລາວກໍແລ່ນລົງຫ້ວຍຕິ່ງໆໆ ລາວກໍຫາຂອງກິນແລງເດ້. ຕົກແຖວຕໍ ລາກນະ. ໂດຍ. ພໍ່ໄປໃສລະ? ບໍ່ຮູ້ຈັກໄປໃສ. ຊິພີ່ນ້ອງເນາະ ບັນຍາກາດ ຢູ່ເຮືອນຊານບ້ານຊ່ອງ ນ້ອງເພິ່ນກໍ ລາວຫາກໍແລ້ວເຮັດ ງຽບເຫງົາແບບພື້ນບ້ານເລີຍນະ. ປົກປິດໃຫ້ໄມ້ນະບໍ່? ໂດຍ. ນະພໍ່ບໍ່ລາວເຮັດນະ? ໂດຍ. ກີ້ອ້າຍ ນີ້ຄືເຊົ່າແທ້ທາງນີ້. ຮະ? ຖ້າຊ່າງເພິ່ນມາເບິ່ງເດີ ວ່າຊິລາຄາເທົ່າໃດເນາະ. ໂດຍ. ດຽວຈັ່ງໃຫ້ເພິ່ນແຈ້ງນຳຫຼັງ ມາລຸ້ນກັນວ່າຊິລາຄາເທົ່າໃດ ງົບປະມານ. ເອົາ ພີ່ນ້ອງເນາະ ພໍດີທາງວ່າມັນຕິດດິນໂພດ ນ້ອງເພິ່ນກໍເລີຍພາຂຶ້ນເທິງ. ໂອ້ຍເນາະ ລຸງເຮີມມາຫ້າມລາວເດີນ້ອງເດີ. ໂດຍ. ຫ້າມໃຫ້ລາວອັນຂຶ້ນເດັດຂາດເດີ. ຈະເຮັດເຍົາເລີຍຍັງກໍ ວ່າຊິບໍ່ຫັກບໍ່ນີ້? ໂຕຂ້ອຍສັ່ນ. ຮະ? ໂຕຂ້ອຍສັ່ນ. ວ່າໂຕຊິເຮັດໄດ້ນີ້ຮະ? ໂອ້ຍ ເກືອບຖືກພ້າ. ໂອ້ຍ ໂອ້ ໂອ້ ໂຕ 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 ເກືອບຖືກພ້ານ້ອງຈັນເພິ່ນ. ໂອ້ ຍ ເນາະ ນ້ອງໆ ນ້ອງໆ ສະບາຍດີ ສະບາຍດີ ສະບາຍດີ. ໂຕ ສະບາຍດີເຈົ້າ. ໂຕ ເຂົາເປັນໃດກີ້ດີກໍຝາກເບິ່ງລູກເບິ່ງເມຍນຳແດ່ເດີ. ງົມເບິ່ງແດ່ບໍ່ ຍັງບໍ່ແມ່ນແລ່ນຂຶ້ນໜ້າຜາກເດີ ໄປຈັກ. ຍັງຢູ່ໄດ໋ລຸງ. ໄຂ່ໜຶ່ງ ໜ້າຈະແຫຼະ. ໂອ້ຍ ຍັງຫັ້ນນະ. ໂອ້ຍ ໄປ ມັນຊິບໍ່ໂຍນລົງບໍ່ນີ້? ມາແມ່ ມາແມ່. ເນາະ ມາເບິ່ງນ້ອງເພິ່ນປອກເຫັດ. ເຫັດອັນ ເປັນເຫັດອັນ ເຫັດມັນຕົ້ນ ນ້ອງເພິ່ນວ່າເນາະ. ສະບາຍດີທາງບ່າວບຸນສາລະວັນເພິ່ນ. ມາແມ່ຕູ້ ຂຶ້ນມາເບິ່ງນຳກັນ. ໂອ້ຍ ບໍ່ຢາກຂຶ້ນປານໃດເດີຂ້ອຍແບບນີ້ເນາະ. ຢ້ານລົງ ສອດສະຫຼຸຕາລາງປຸບໍ່ໄດ້ເດ້ແບບນີ້ພີ່ນ້ອງ. ກຳລັງເຮັດອີຫຍັງອັນນີ້? ຮະ? ປູກເຫັດ. ໂດຍ. ນ້ອງເພິ່ນທຳຄວາມສະອາດເຫັດເນາະ. ມີບໍ່ລຸງ ບ້ານເຮົາເຫັດອັນນີ້? ເຄີຍເຫັນບໍ່? ບໍ່ ເຫັດມັນຕົ້ນ. ໂອ້ຍ ເຫັດມັນຕົ້ນກໍມີ. ເດີ ຂ້ອຍເດີເນາະ. ສາມສາວເພິ່ນມາຢູ່ນຳກັນມື້ນີ້ພີ່ນ້ອງເອີຍເນາະ. ຫ່າງຫາຍໄປດົນເຕີບເນາະ ບໍ່ໄດ້ ມື້ນີ້ພັກເລີຍ ບໍ່ໄດ້ໄປກົດມັນ. ບໍ່ໄດ້ຖ່າຍນ້ອງບົວກັບນ້ອງຈັນໃຫ້ພໍ່ແມ່ພີ່ນ້ອງເບິ່ງດົນເຕີບເດ້ພີ່ນ້ອງເອີຍເນາະ. ຄິດວ່າໄປເຮັດວຽກເຮັດງານແດ່ນະ ຜູ້ລາງຄົນກໍຖາມຢູ່ເນາະ. ໄປຝັ່ງໄທແລ້ວນະຕິ. ຄືວ່າເຫັນສະໝັກງານບໍ່? ຮະ ໄດ້ບໍ່? ເພິ່ນຕິດຕໍ່ມາຢູ່ບໍ່? ເພິ່ນວ່າແນວໃດບັດນີ້ນ້ອງ? ງານຢູ່ໃສ? ຢູ່ສະຫວັນ ຢູ່ນະຄອນໄກສອນ. ຢູ່ນະຄອນໄກສອນ. ໄປ ງານຫຍັງຫັ້ນນະ? ອະນາໄມໂຮງແຮມ ແຕ່ວ່າເງິນເດືອນ 2 ລ້ານ 5. ເປັນແມ່ບ້ານຊັ້ນຊະ. ຊິໄປເຝົ້າສອງເອື້ອຍນ້ອງເລີຍບໍ່? ນ້ອງຈັນກໍໄປບໍ່? ຈັນບໍ່ໄດ້ໄປ ມີແຕ່ນ້ອງຫົວໄປ. ຫົວນ້ອງເພິ່ນຊິໄດ້ໄປຫຼືບໍ່? ຖາມເບິ່ງງານຊື່ໆເນາະ. ໂດຍ. 2 ລ້ານ 5 ນີ້ເງິນບາດເທົ່າໃດກໍ? ບໍ່ຮອດ 4,000 5,000 ຊ່ຳເນາະ. ບໍ່ຮອດ 5,000 5,000 ກັບ 3 ລ້ານ. ປະມານ 4,000 ກວ່າບາດ. ໂອ້ ເນາະ ເຂົ້າເຊເວັ່ນເທື່ອໜຶ່ງກໍເບິດແລ້ວເນາະ. ຂະໜົມສາມຖົງບໍ່? ຕາຍຄັກພີ່ນ້ອງເນາະ ຖືກຂະໜາດເນາະ ບ້ານເມືອງເຮົາ ເປັນໄປໄດ້ ນ້ອງເພິ່ນວ່າ ບ້ານເຮົາບໍ່ໄດ້ມີເຫັດອັນນີ້ເນາະ. ແຕ່ວ່າຄັນຊິໄປໄທ ເຫັນແລກໆ ອ້າຍຄິດວ່າມັນ ເນາະ ເຫັດປວກ ເວົ້າເລື່ອງການເຮັດບັດເຮັດເບີ. ຫ້ວຍ ນ້ອງບຸດຄືຊຶ້ງແທ້ລະບາດນີ້. ມີຫຍັງບໍ່ໃນຈິດໃນໃຈ ລອງເວົ້າມາເບິ່ງຢູ່. ສົງໄສລາວຍັງບໍ່ໄດ້ກິນເຂົ້າເພນໃດ໋. ກໍເມື່ອຍ. ແມ່ນ. ລົດຫຸ່ນບໍ່ບຸດ? ບໍ່. ໃສ່ເບິ່ງກ່ອນ ຕູດມາອີກບໍ່ໄດ້ບໍ່ນີ້? ກະມາມື້ນີ້ບໍ່ແມ່ນອັນນັ້ນມາຫຍັງດອກພີ່ນ້ອງເນາະ. ມື້ນີ້ທາງອ້າຍພາຊ່າງເພິ່ນມາເບິ່ງ. ໂດຍ. ແລ້ວກະພ້ອມກັບຊິເອົາແບບບ້ານເຮືອນຊານໃຫ້ເຈົ້າເບິ່ງນີ້ແຫຼະ. ໂດຍ. ຊິມັກນຳຫຼືບໍ່ແຫຼະພີ່ນ້ອງເອີຍ ມັກບໍ່ມັກກະບະເນາະ. ເຮັດໄດ້ບໍ່? ແຕ່ວ່າ ເພິ່ນວ່າໄດ້ສະລຸງ ອັນຊອກໆ ຊ່າງໆ ເພິ່ນ ມີແຕ່ວ່າໃຫ້ນ້ອງບຸດເພິ່ນກັບນ້ອງຫົວ ນ້ອງ ຈັນເພິ່ນເບິ່ງຢູ່ຫັ້ນເນາະ ແບບແຜນ ມັກນຳຢູ່ບໍ່ ເຮືອນຊານບ້ານຊ່ອງ? ລອງເບິ່ງຢູ່ເນາະ ຈັບເອົາໂທລະສັບນີ້ເບິ່ງຄັກເນາະ ເປັນແນວໃດ? ອໍ ລຶກຢູ່ບໍ່? ງາມ. ລົງມາເພ. ແບບບ້ານຄືເຮືອນນ້ອງໄມ້ເດີ. ໂດຍ. ຮ້ອນວີແຂ້ງວີວີ. ຈັກເສົາຈັກຕົ້ນ? ເກົ້າ. ເກົ້າ. ງາມ. ເອົາແບບບ້ານມາໃຫ້ເບິ່ງກ່ອນ ແຕ່ວ່າ ສີໃດນີ້ບໍ່? ສີດິນບໍ່? ສີດິນ. ເລື່ອງຝາອັນນັ້ນ ແລ້ວແຕ່ຊິເລືອກ. ຊຸມເຈົ້າເລືອກເອົາເອງ ນ້ອງເພິ່ນເລືອກກໍໄດ້ບັດນີ້. ແດງສັບ. ເລື່ອງສີບ້ານນີ້ບໍ່? ແມ່ນ ມັນມີຫຼາຍສີ. ແດງສັບໃຫ້ມິນ. ມີເທົາ ມີ ສີດິນ ທອງ ສີຄືເຮືອນນ້ອງສອນຫັ້ນນະ. ສີດິນ. ສີແດງ. ແດງເຂັ້ມ. ສີແດງ ແດງເຂັ້ມ. ສີແດງແທງຫົວໃຈ. ງາມເນາະ. ໂອເຄ ປະມານນີ້ແຫຼະ ຊິເຮັດໃຫ້ນະ. ແຕ່ວ່າຕອນນີ້ກໍຢູ່ກັບອັນງົບປະມານເດ້ພີ່ນ້ອງເນາະ. ຕອນນີ້ທາງບ່າວບຸນຍັງເທົ່າໃດ? ຍັງ 2 ລ້ານ. ທາງບ່າວຈັນຍັງເທົ່າໃດ? 3 ລ້ານ. 3 ລ້ານ 5. ແລ້ວກໍບ່າວບຸນບ້ານປ່າຍັງ 9 ລ້ານ. ບ່າວປະທານເຮີມຍັງ ສອງ ສອງ ພີ່ນ້ອງ. ໂດຍ ບວກເບິ່ງຢູ່ຫັ້ນເປັນເທົ່າໃດເນາະ? 16 ລ້ານກວ່າ. 16 ລ້ານ 5 ແສນ. ໂດຍ. ແຕ່ວ່າຕໍ່ລຸ້ນເບິ່ງອີກບາດນີ້ວ່າຊ່າງເພິ່ນຊິເອົາເທົ່າໃດ. ເກົ້າເສົານີ້ກະທີ່ຜ່ານມາກະປະມານເທົ່າໃດລຸງ? ເຄີຍຈ້າງຢູ່ກະປະມານ 20 ລ້ານເນາະ. 20 ລ້ານ 20 ລ້ານເນາະ. ຊ່າງແຫຼມື້ກ່ອນເທົ່າໃດກໍ 22 ບໍ່? ແລ້ວແຕ່ຊ່າງ ແລ້ວແຕ່ໝູ່ບ້ານ. ອັນນີ້ໃກ້ເພິ່ນຄືຊິຄິດລົດແດ່ເນາະ ຫຼືແນວໃດ? ສອງ ແຕ່ວ່າອັນນັ້ນມັນ ຊ່າງ ຊ່າງເພິ່ນໄດ້ກັບເມືອ ອັນນີ້ຢູ່ໃນພື້ນທີ່ເລີຍເນາະ. ຊ່າງຄຸ້ນເຄີຍກັບທີມງານແດ່ນັ້ນເນາະ. ລອງເບິ່ງພີ່ນ້ອງ ໃຫ້ເພິ່ນປະເມີນມາກ່ອນ. ໃຊ່ ເຄີຍທຳງານນຳນ້າບ່າວນ້ອງຫົວນີ້ ເພິ່ນກໍຄືວ່າຫຼຸດງ່າຍຢູ່ເດ້ ໄປທາງຕໍ່ ຊ່ອຍກັນຫັ້ນແຫຼະເນາະ. ເປັນພີ່ນ້ອງກັນຢູ່ບໍ່ນ້ອງບຸດ ກັບທີມຊ່າງນີ້? ມີແຕ່ໃຫ້ນ້ອງຫົວແລ້ວ ຂໍນຳເພິ່ນນີ້ເດີເນາະ ຢ່າໃຫ້ເພິ່ນແພງຫຼາຍເດີ. ແຕ່ນີ້ກໍຍັງບໍ່ພໍຊ້ຳພີ່ນ້ອງ ມີ 16 ລ້ານກວ່າຢູ່ເນາະ. ຈັກຊິ ເຈົ້າອ້າຍກໍຄ່ອຍຕໍ່ເອົາ. ຖາມໄດ້ ຢາກໃຫ້ນ້ອງເພິ່ນມີເຮືອນງາມນີ້ນະພີ່ນ້ອງເນາະ ຊ່ອຍກັນ. ກໍຍັງບໍ່ທັນໄດ້ ອັນໃດທີ່ ໄດ້ພ້ອມດອກເນາະ ງົບກໍຍັງບໍ່ທັນມີຫຼາຍ ຍັງຮັບສົມທົບຢູ່ເດີພີ່ນ້ອງເນາະ. ຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນ ຢາກໃຫ້ມີເຮືອນງາມ ກະຍິນດີເນາະ. ໂດຍ. ໂດຍ ຍັງອັນສົມທົບຄ່າຊ່າງຢູ່ເນາະລຸງ. ໂດຍ ເອົາ ຜູ້ໃຫຍ່ໃຈດີທ່ານໃດຢາກສົນໃຈຢາກຊົດຊ່ວຍນ້ອງເພິ່ນໃນຮູບແບບໃດກໍຕິດຕໍ່ທາງທີມງານເຂົ້າມາເດີເນາະ. ເອົາ ນີ້ແຫຼະ ຄືພາບທີ່ເຫັນນີ້ເນາະ ເຮືອນຊານບ້ານຊ່ອງນ້ອງເພິ່ນກໍໄດ້. ໄປທາງໃດເບິດແຫຼະນ້ອງໆ? ບໍ່ຮູ້ຈັກໄປໃສ. ພໍ່ໄດ້ຊັ້ນ? ບໍ່ຮູ້ ບໍ່ຮູ້ຄືກັນ. ໂດຍ ຢ້ານລາວໄປຫຼິ້ນ. ຕາດັງ ຕາດັງເນາະ. ໂດຍ. ຕາດັງ. ເອົາ ບັນຍາກາດຕອນບ່າຍກວ່າໆ ມື້ນີ້ບ່າຍ 3 ບ່າຍ ຊິເຂົ້າບ່າຍ 4 ໂມງພີ່ນ້ອງເອີຍເນາະ. ທາງພວກເຮົາເຂົ້າມາເບິ່ງທາງຊ່າງ ພາຊ່າງເພິ່ນມາຊີ້ຈຸດເກີດເຫດມື້ນີ້ເນາະ. ນີ້ແຫຼະ. ເຈົ້າເຫັນແລ້ວບໍ່ ຊານລາວ ຂອງຄົວລາວນະ? ໃສ ເຂົາເບິ່ງຢູ່ຫັ້ນເນາະ. ຢ່າ ສາມສາວ ສາມໝູ່ ສາມສ່ຽວເນາະ ໄປນັ່ງແມ່ນຢູ່ເນາະ. ໃສນ້ອງ ໄປເບິ່ງ ອັນ ພາທາງລຸງໄປເບິ່ງດູ ຈະຍ່າງໄປເປີດໃຫ້ເພິ່ນເບິ່ງແດ່ທາງນະ. ໄປ ເຂົ້າໄປໃນພຸ້ນລະ. ໄປອັນ ໄປເປີດໄຟໃຫ້ເພິ່ນເບິ່ງແດ່. ເອົາ ຄ່ອຍໄດ້ ຄ່ອຍໄດ້. ໄດ້ເລີຍ. ໃສ່ ເປີດຜ້າໃຫ້ທາງລຸງເພິ່ນສ່ອງເຂົ້າມາເບິ່ງຢູ່. ເປີດຜ້າຕົວໃດ? ໄດ້ບໍ່ລະ? ຄັນບໍ່ໄດ້ກໍຢ່າໄປໃກ້ໄດ໋. ມັນຢາກຫັກແລ້ວນະ. ຮະ? ມັນຢາກຫັກແລ້ວ. ມັນຢາກຫັກແລ້ວ. ເອົາ ຄ່ອຍໄດ້ລະ ຄ່ອຍໄດ້. ຄ່ອຍເດີ ຄ່ອຍເດີ. ຢ່າແຮງ. ຍັງຢູ່ ໄດ້ຢູ່ເວີຍ. ກັບຊື່ເລີຍ. ໂອ້ ຂ້ອຍໄດ້ນ້ອງ ຂ້ອຍໄດ້. ອໍ ໂຕ ໂອ້ຍ ແລ້ວກັນພີ່ນ້ອງເອີຍ. ໃສໆ ຖ້າລົດຊ່ອຍຍ່ອງໄປຢູ່ກໍຍັງຫຼຸດ ຂາໝຸນໝົດແລ້ວບໍ່ຈັກ ສອງເທື່ອແລ້ວນີ້. ຂ້ອຍໄດ້ ຂ້ອຍໄດ້. ໂອ້ຍເນາະ ໃສ ແສບ ຂ້ອຍຍັງແສບໜ້າແຂ້ງວີໆຢູ່. ເປັນໃດທາງເຈົ້າ ຖະຫຼອກໝົດແລ້ວບໍ່ຈັກ. ໂອ້ຍເນາະ ເອົາ ຄືຊິບໍ່ໄດ້ເບິ່ງເລີຍແຫຼະພີ່ນ້ອງເນາະ. ກະແບບນີ້ພີ່ນ້ອງເນາະ ປາດທ້ອງລາວກໍໄດ້ເນາະ. ເອົາເນາະ ຄ່ອຍເປັນຄ່ອຍໄປ ກະມີແຕ່ລຸ້ນແຕ່ນຳທາງຊ່າງເພິ່ນພີ່ນ້ອງເນາະ. ມີແຕ່ຂໍນຳຫຼາຍໆຫັ້ນແຫຼະເນາະ. ອັນນີ້ກໍເປັນເພດານເນາະ ເພດານລາວ ເພດານກັນລົມ. ຕະຫຼົກ. ຕີນຂ້ອຍສັ່ນ. ຂາສັ່ນບໍ່ນ້ອງຫົວ? ຂາສັ່ນ. ອຶບ ໃສ ປອກໜໍ່ໄມ້ຕໍ່ ໃສ ໜ້າແຂ້ງບາດເບິດແລ້ວບໍ່ຈັກກີ້ນີ້. ຂ້ອຍຍັງແສບຂາວີໆ ຂ້ອຍກໍໄດ້. ບາດດຽວເນາະ ນຳເຮືອນລາວເນາະ. ນີ້ເຫັດກະຕຸ້ນຈົນອອກພີ່ນ້ອງເອີຍ ພວກນີ້. ຂ້າງເຮືອນມີຮອຍເຫັດກະຕຸ້ນ. ເຫັດຫຍັງເຂົາເອີ້ນນີ້ບໍ່? ກະຕຸ້ນ. ເຫັດກະຕຸ້ນ. ບ້ານເຈົ້າເດ້ຊັ້ນເນາະ? ເພຍແຕຣ. ເພຍແຕຣ. ບ້ານຂ້ອຍນີ້ເຫັດຫູໜູ. ເພຍແຕຣ. ບໍ່ແມ່ນແລ້ວ. ເອົາ ຫູໜູນີ້ ເຫັນບໍ່? ບ້ານສາລະວັນແທ້ໃດ ໂດຍ. ບ້ານຂ້ອຍເຫັດກະຕຸ້ນ. ລົດໃຜອັນນີ້ມາຈອດໄວ້ອັນດຽວນີ້? ຮະ ພໍ່ນ້ອງ. ໂອ້ຍ ສະບາຍເດ້ ແບບນີ້ກໍໄດ້ ໂດຍ ມັນໄດ້ຍ້ອນແຂ້ງຊີ້ເດ້ເນາະ. ຊັ້ນມື້ນີ້ອ້າຍເດີນທາງໄປທາງອື່ນກ່ອນຊັ້ນເດີ. ໂດຍ. ມີແຕ່ວ່າມື້ອື່ນຜູ້ເພິ່ນເອົາໄມ້ມາທີ່ວ່າມັນຍັງບໍ່ພໍຫັ້ນ. ໂດຍ. ໂດຍ. ມື້ນີ້ເພິ່ນວ່າ ບໍ່ທັນ ຂັດຂ້ອງເນາະ. ໂດຍ. ຍັງບໍ່ໄດ້ຈ່າຍເງິນເພິ່ນຊ້ຳ ພີ່ນ້ອງ ວ່າຊັ້ນກໍໄດ້. ຖ້າໄມ້ມາຄົບ ຜູ້ໃດຈະຊິຈ່າຍເພິ່ນເນາະ. ໂດຍ. ມື້ອື່ນຊິເຂົ້າມາໃໝ່ເດີນ້ອງເດີ. ໂດຍ. ເອົາ ມື້ນີ້ໃຫ້ນ້ອງໆເພິ່ນເຮັດຢູ່ເຮັດກິນຊະ ຊະພີ່ນ້ອງເອີຍ. ທາງອ້າຍໄປທາງອື່ນຕໍ່ກ່ອນເນາະ ພໍ້ກັນໃໝ່ປີໜ້າ. ສະບາຍດີ. ສະບາຍດີ. ເນາະ. ເອົາ ປີໜ້າບໍ່ໄດ້ພໍ້ກັນບາດເນາະ. ຄືຊິເຫິງແທ້ລະບາດນີ້ເນາະ. ສາມຄົນນີ້ຜູ້ໃດອາຍຸຫຼາຍກວ່າໝູ່? ນ້ອງຫົວເທົ່າໃດ? ຫົວເທົ່າໃດ? 19. ນ້ອງບຸດ? ນ້ອງບຸດເດ້? 18. ນ້ອງຈັນ? ຈັນເດ້? 17. 17 ປີນີ້. 17 ປີນີ້. ຄົບຖ້ວນເລີຍບໍ່? ມື້ໃດເຈົ້າຊິຮອດ 17 ນະ? ມື້ໃດຊິຮອດ 17? ວັນທີ 28 ໂອ້ ໂອ້ 28 ວັນເກີດບໍ່? ເອົ້າ ໃກ້ແລ້ວຕົວະນີ້ເນາະ. Happy birthday. Happy birthday ໄດ້ກິນໄກ່ແລ້ວບາດນີ້. ໂດຍ. ບອກແມ່ໜຸ່ມຫາໄກ່ຕາຕູບໄວ້ໂລດ. ໄກ່ຕາຕູບ ເອີຍ ຄົບ 17 ເຕັມເນາະ. ໂດຍ. ວັນທີ 28. ເດີ ໄປຊະ ບາຍບາຍ ສະບາຍດີ. ສະບາຍດີ. ໄປເບິ່ງເຮືອນທາງຊ່າງ ແລະ ຊ່າງຕຽງ. ເອົາ 17 ເຕັມບໍ່ນ້ອງບາດນີ້? ໂດຍ. ເນາະ ເອົາ 17 18 19 ທາງນ້ອງຫົວເປັນອາຍຸຫຼາຍກວ່າໝູ່ເນາະ ແຕ່ລາວກໍບໍ່ໄດ້ ໜ້າລາວກໍສູສີສ່ຳກັນຫັ້ນແຫຼະພີ່ນ້ອງເນາະ ລຸ້ນລາວຄາວດຽວກັນ. ໜ້ານ້ອງແກ່ກວ່າ. ປີນີ້ຍັງໜຸ່ມ ປີໜ້າເຖົ້າແລ້ວ. ປີນີ້ຍັງໜຸ່ມ ປີໜ້າເຖົ້າແລ້ວ. ໂອ້ ຟ້າວເຖົ້າໄປໃສ? ຄັນໜ້າສ່ຳຊຸມເຈົ້າເຖົ້າ ໜ້າອ້າຍນີ້ຊະລາພຸ້ນແຫຼະນ້ອງເອີຍ. ປີນີ້ກໍໂສດ ປີໜ້າກໍໂສດ ປີຕໍ່ໄປເຖົ້າແລ້ວ. ເຖົ້າແລ້ວ ໂອ້ຍເນາະ. ຖ້າວ່າມີຄົນມາມັກນີ້ຊິລົມບໍ່? ຍັງບໍ່ຮູ້ ເພາະວ່ານ້ອງຍັງຢາກຫາເງິນກ່ອນ. ໂດຍ ໂອ້ ດີແລ້ວນ້ອງເອີຍເນາະ ຫາເງິນຢູ່ເປັນໝູ່ແມ່ນົມເພິ່ນເນາະ ແຫຼະ. ເອົາ ແລ້ວເລື່ອງລາວຂ່າວຄາວທາງຕູ້ພໍ່ຈະໄດ້ສະຫຼະ ມື້ໃດພົ້ນທົງພົ້ນໂທດຈັ່ງຊີ້ຫັ້ນນະ? ອັນນີ້ເພິ່ນ ອັນນັ້ນ ເຂົາຕັດສິນຫັ້ນ 5 ປີ. ໂດຍ. ເດືອນ 3 ນີ້ເຂົາວ່າຊິເອົາຂຶ້ນມາແຂ່ງຂັນ. ເອົາຂຶ້ນແຂ່ງຂັນກໍເລີຍປະມານປີໜຶ່ງເນາະ ປະມານນີ້ ປີໜຶ່ງ ປີ 2 ເດືອນ ປະມານນີ້ພີ່ນ້ອງເນາະ. ວ່າເພິ່ນກໍບໍ່ໄດ້ຮູ້ດອກ ມົ້ວຊົ່ວໄປຊື່ໆ. ເອົາເນາະ ໄປມາ ຍ່າງໄປຍ່າງມາ ໜຶ້ງເຂົ້າໜຶ້ງນ້ຳກໍລະມັດລະວັງເດີທາງນ້ອງບຸດເດີ. ໂດຍ. ອ້າຍເຫັນມື້ກີ້ນີ້ກໍຕົກໃຈເບິດເນາະ ນ້ອງເພິ່ນຄ່ອຍຍ່ອງໆໄປກໍພົວະໂລດ. ຂຶ້ນມາຂ້ອຍກໍໃສ່ອີກໃນນີ້ກໍໄດ້ເນາະ ແສບຂາວີວີ. ໃຜນີ້ແຕ່ນ້ອງຈັນລາວບໍ່ຢຽບເນາະ ລົມນີ້ ໂອ້ຍ ຄົນໂຕນ້ອຍໆ ຊ່ຳຫຼຸດລົງລຸ່ມພຸ້ນແຫຼະນີ້ເນາະ. ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ. າ ໃຫ້ທາງນ້ອງບຸດສະບາພາເພີນເພິ່ນເຮັດຄວາມຢູ່ຄວາມກິນ ແກງໜໍ່ໄມ້ໃສ່ເຫັດ ເຫັດຫຍັງລະບາດ ເຫັດມັນຕົ້ນເນາະ ເຫັດມັນສຳປະຫຼັງຫັ້ນລະພີ່ນ້ອງເນາະ. ທາງອ້າຍກໍຊິຂໍຕົວລຳລາໄປທາງອື່ນກ່ອນເນາະ. ໂດຍ. ທາງຊ່າງເພິ່ນແຊັດມາວ່າ ເປັນມື້ອື່ນເນາະ ໄມ້ເຈົ້າ ພ້ອມໄມ້ນ້ອງຕົ້ນກ້າຄືກັນພີ່ນ້ອງເນາະ ມື້ອື່ນພີ່ນ້ອງເນາະ ສັ່ງພ້ອມກັນເດ້. ຖ້າວ່າເຮົາສັ່ງແຕ່ຂອງເຮົາກໍຊິເສຍຄ່າສົ່ງອີກ 200,000 ຖ້າເຮົາສັ່ງລວມກັນຈັ່ງຊີ້ນີ້ ເຮົາຊິບໍ່ໄດ້ເສຍຄ່າສົ່ງເນາະ. ໂດຍ ທາງບ່າວເຜິ້ງກໍສັ່ງໜ້ອຍ ອັນນັ້ນກໍຕ້ອງໄດ້ເສຍຄ່າສົ່ງ ເລີຍສັ່ງພ້ອມເພິ່ນວ່າຊັ້ນຊະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງ ຄືຊິໄດ້ເວລາສົມມາພາຄວນແລ້ວເນາະ. ໄປແລ້ວນ້ອງເອີຍເນາະ. ສະບາຍດີ. ໂດຍ ສະບາຍດີທັງສາມສາວເພິ່ນ. ຄ່ອຍເດີເນາະ ຍ່າງໄປຍ່າງມາ ຢ່າໃຫ້ຂາຫຼຸດລົງອີກໄດ໋. ເອົາອາຕຶ້ມມານ້ອງ. ໂດຍ. ເຫັດບ້ານເຈົ້າເອີ້ນຫຍັງເຫັດນີ້? ເຣຍປອງເນາະ. ໄກ່ນີ້ ອັນຫຍັງເນາະ ລືມເລີຍນ້ອງ ເປັນຫຍັງເກາະ? ໄກ່ ລວຍ ໄຂ່ເດ້ຊະ? ແຕຣນລວຍ ໄຂ່ໄກ່ເນາະ ໄກ່ນີ້ລວຍ. ໂອເຄເນາະ ລວຍ ແຮງເວົ້າໄປແຮງຫຼາຍໄປຫຼາຍ ບ່າວເຜິ້ງກໍໄດ້. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສຳບາຍດີເຈົ້າ.